ບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມື້ນີ້ກະບ່າວບົວພາພີ່ໆຊ່າງເນາະ ພີ່ນ້ອງເນາະ ເພິ່ນມາເບິ່ງເຮືອນອາເບີຍ ພີ່ນ້ອງ ມາຖາມລາຄາ ແຕ່ວ່າບ່າວບົວພາໄປເນາະ ພີ່ນ້ອງ. ອາໄສກັນຊ່ວຍກັນເນາະ. ເອົາ ຈັ່ງຊັ້ນແລ້ວຈະໄດ້ກັບກ່ອນເລີຍ. ຊິໄດ້ເມືອບໍ່? ມີແຕ່ມື້ອື່ນມາໃໝ່ອີກເນາະ ມີແຕ່ ເອົາ ໂດຍ ປະມານ ເປີດໂຕມາໃສ່ວ່າບ່າຍໂມງເນາະ. ໂອ້ ມີແຕ່ໂຕໃສ່ຂ້ອຍເນາະ. ໂດຍ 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 ເບີໂຕເຈົ້າກໍມີຢູ່. ໂດຍ ມີ ມີ ເຮົາຊິໂທບອກ. ບ້ານນີ້ບໍ່ ຊ່າງບົວ? ແມ່ນ ເພິ່ນຢູ່ບ້ານປົງເດ້. ບ້ານປົງ ແຕ່ບ້ານເພິ່ນຈຳປາສັກ ແຕ່ວ່າບ້ານເພິ່ນຢູ່ປາກເຊພຸ້ນເດ້ ຈຳປາສັກ. ສຳນຽງຄືຝັ່ງອີສານທາງນັ້ນເນາະ. ໂດຍ ປາກເຊ. ເອົາ ພີ່ນ້ອງເພິ່ນກະໄດ້ມາເບິ່ງ ເພາະວ່າເພິ່ນເປັນຊ່າງເຮັດເຮືອນນີ້ແຫຼະ ໝັ້ນໃຈວ່າເພິ່ນເຮັດງາມ. ໂອ້ ເພິ່ນເຮັດງາມເດ້. ເຈົ້າເຫັນຝີມືເພິ່ນຖືວ່າໂອເຄເນາະ. ແມ່ນ ເຫັນຝີມືແລ້ວ ກະຊັ້ນກະເລີຍໂທໄປຕິດຕໍ່ເພິ່ນເລີຍ. ໄປຕິດຕໍ່ເພິ່ນເອົາຢູ່ພຸ້ນ. ເພິ່ນເປັນເບິດເນາະ ຊ່າງໄມ້ຊ່າງປູນເນາະ. ໂດຍ ເປັນເບິດ. ຖືວ່າໂອເຄລະ. ໂດຍ ຊິໄດ້ຕັ້ງພ້ອມກັນເນາະ. ອ້າຍພອນເນາະ ເອົາ ສະບາຍດີ. ໂດຍ ໂດຍ ກະ ຊິໄດ້ຕັ້ງພ້ອມກັນເນາະພີ່ນ້ອງ. ແມ່ນ ກະມີແຕ່ອັນສ່ຳນີ້ເນາະ. ເອົ້າ ທາງລ່າງກະມີຫ້ອງຄົວເນາະ. ໂດຍ ຫ້ອງຄົວ ແລະຫ້ອງນ້ຳຕິດແລ້ວທຸກຢ່າງກະ ກໍມີແຕ່ຢູ່ຢ່າງດຽວ ມີແຕ່ຢູ່ເລີຍເພິ່ນວ່າ. ຫຼາຍໆຄົນກໍມາປຽບທຽບກັບເຮືອນອ້າຍແກ້ວ ມັນບໍ່ແມ່ນ ກໍຄືໂຕນັ້ນມັນເປັນແບບເຄິ່ງປູນເຄິ່ງໄມ້ ແຕ່ໂຕນີ້ເປັນແບບທຳມະດາຫັ້ນນະ ລາຄາ ມັນຕ້ອງປຽບກັນນະເນາະ. ໂດຍ ແມ່ນ ອັນນີ້ຂ້ອຍຕ່າງຫາກ ໂຕນັ້ນກໍຕ່າງຫາກ ເຮົາກໍເລີຍຈື່ເພິ່ນວ່າ ໂອ້ ຢູ່ພຸ້ນເດ້ ຊ່າງເພິ່ນເຮັດງາມເດ້ ເພິ່ນມີອຸປະກອນຄົບເລີຍນະ ເພິ່ນມາເຮັດເຮືອນໂດຍສະເພາະທາງນີ້ຮະ. ກໍເລີຍ ໂອ້ ຈື່ນະ ກໍເລີຍໄປຫາເພິ່ນເລີຍ. ເພິ່ນກໍວິ່ງມາເລີຍເນາະ. ແມ່ນ ເພິ່ນກໍວິ່ງມາເລີຍ. ເອົາ ພີ່ນ້ອງ ກະຈັ່ງໃດກະຍິນດີນຳເນາະພີ່ນ້ອງ ໃຫ້ແລ້ວພາຍໃນສອງຫຼັງພ້ອມກັນກະໂອເຄໄດ້ແຫຼະເນາະ. ໂດຍ ເອົາລະ ອ້າຍແກ້ວ ນີ້ຂ້ອຍຂໍໂຕຈົບຄລິບກ່ອນເດີ. ເອົາ ພີ່ນ້ອງເນາະ ເຮົາຊິມາເບິ່ງອ້າຍສັນຍາເພິ່ນເຮັດຫຍັງພີ່ນ້ອງເນາະ. ອາຈານເພິ່ນເຮັດຫຍັງເນາະມື້ນີ້? ສະບາຍດີ. ເອົາ ສະບາຍດີ ສະບາຍດີ. ໂດຍ ສະບາຍດີ. ເຮັດຫຍັງເນາະບັດນີ້? ເຮັດຄອກໄກ່. ໂອ້ ເຮັດຄອກໄກ່ເນາະ. ເຮັດຄອກໄກ່ໃຫ້ແກ້ວ. ສ້າງບ້ານໃນຕຳນານບໍ່ນີ້? ແມ່ນຈ້ານ. ໂອ້ ອ້າຍສັນຍາເພິ່ນເປັນຊ່າງເດ້ພີ່ນ້ອງ. ຢາກຈ້າງເຂົາເຈົ້າກະ ເສຍເງິນຫຼາຍ ເສຍເງິນຫຼາຍ. ໂອ້ ເລີຍວ່າເຮັດຊະວ່າ. ໂດຍ ຖ້າມັນເຫຼືອເທົ່າໃດກະຊິມອບໃຫ້ແກ້ວເພິ່ນຫັ້ນນະ. ໂດຍ ໂອ້ ສຸດຍອດ. ອັນນີ້ກໍຕັດໄວ້ ມື້ອື່ນນີ້ໜ້າຈະຂຶ້ນໂຄງຮ່າງ. ມື້ອື່ນ? ແມ່ນ. ໂອ້ ມື້ອື່ນ ຈັກເສົານີ້? ສີ່ເສົາບໍ່? ສີ່ເສົາ. ໂອ້ ດຸດຍາເອົາໄດ້ ດຸດຍາເອົາເນາະ. ຍ້າຍໄປຍ້າຍມາໄດ້. ແຕ່ວ່າເຮົາຊິຖາມເຂົາເຈົ້າກ່ອນ ຄັນເຂົາວ່າຕັ້ງຢູ່ລຸ່ມໄດ້ຫັ້ນບໍ່ ຍໍພັງເອົາເລີຍກໍໄດ້ ເພາະວ່າເຮົາເຮັດຄອກໄກ່ຊື່ໆ ຖ້າມັນມີ ຄັນອັນນັ້ນມາກໍ ບັດເພິ່ນມາຢູ່ເພິ່ນໃຫ້ມ້າງ ເຮົາກໍມ້າງ ເນາະ. ແຕ່ວ່າເພິ່ນບໍ່ມາຢູ່ງ່າຍດອກ ເຮົາຄິດວ່າຫັ້ນນະ. ໂດຍ ອັນເດ້ ເຮົາເຮັດໃນອັນລຸ່ມຫັ້ນເດ້ ກໍຊິຄືຊິບໍ່ເປັນຫຍັງດອກ ເຮົາວ່າເຮັດຄອກໄກ່ຊື່ໆເນາະ. ໂອ້ ລຸ່ມທາງນອກຄັບ ບໍ່ເປັນຫຍັງດອກ. ແມ່ນ ເຮົາຄິດວ່າຫັ້ນນະ. ແຕ່ວັນ ຫຼືວ່າ ແຕ່ທາງເຮົາ ທາງທີມງານເຮົາກໍໂທຖາມເຂົາເຈົ້າແລ້ວ ແຕ່ເຂົາບໍ່ຮັບສາຍ ເຂົາບໍ່ຮັບສາຍ ກໍຄືຊິໂທໃໝ່ ມື້ນັ້ນກໍ ໂອ້ ມື້ທຳອິດນີ້ກໍເຂົາວ່າ ໂດຍ ເຮັດໄດ້ ແຕ່ນີ້ເຮົາຂໍເພິ່ນອີກ ຂໍເພິ່ນອີກເນາະ. ຮອບສອງ ແມ່ນ ແຕ່ເຂົາບອກມື້ນັ້ນເນາະ. ໂດຍ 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 ແມ່ນ ຄືເຮົາຈະເຮັດທາງລຸ່ມຫັ້ນນະ ເພາະວ່າພື້ນທີ່ມັນ ເວົ້າງ່າຍໆວ່າມັນເຕັມເນາະ. ໂອ້ ມັນເຕັມເນາະ ພື້ນທີ່ໃນໆຫັ້ນບໍ່? ເພື່ອຊິ ແມ່ນ ຍັງຊິຫຼາຍຢ່າງຢູ່ ເຮັດມາຈາກຫ້ອງນອກຫ້ອງນ້ຳ ຢ່າຖົມອີກ. ໂດຍ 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 ກໍດີຄືກັນ ເພາະວ່າເຮົາບໍ່ຖົມກໍດີຄືກັນ ຍ້າຍໄປຍ້າຍມາໄດ້ເນາະ. ແມ່ນ. ອັນນີ້ກໍ ແຕ່ວ່າມື້ອື່ນນີ້ຊິຂຶ້ນໂຄງຮ່າງໄວ້ ແລ້ວກໍຊິເມືອບ້ານ ເພາະວ່າມີວຽກຢູ່ບ້ານນີ້. ໂດຍ ໂດຍ ເຮັດຫຍັງລະບາດນີ້? ມີວຽກແບບວ່າຜູກແຂນ. ໂອ້ ຄິດວ່າຫວ່ານກົງຫວ່ານກ້າລະ. ໂອ້ ຫວ່ານກ້ານີ້ຍັງ ຍັງ ໄຖໝົດແລ້ວແຫຼະ. ໂອ້ ເຮົາຍັງເດ້. ເຈົ້າໄດ້ສະ? ຍັງ. ແມ່ນ ໄຖແລ້ວ ຍັງ. ນີ້ໄຖ ແລ້ວ ວັນພຸດນັ້ນແຫຼະຊິອອກໄປໄຖ ໃຫ້ພີ່ນ້ອງໄຖໃຫ້. ຄືບໍ່ຢູ່ຫະ? ນັ່ງຂີ້ຈໍ້ນີ້ແຫຼະ ຊິຕັດໄວ້ໃຫ້ມັນສະດວກສະບາຍຍາມເຊົ້າ ຍາມເຊົ້າຊິຕ້ອງ ກໍໄດ້. ຂ້າງໃນບໍ່? ບໍ່ ຂ້າງນອກນີ້ກໍໄດ້. ເຂົາບໍ່ເອົາດອກ. ໃຫ້ເຂົາເອົາໂລດ ເຂົາຢາກໄດ້ ເອົາ ເຂົາບໍ່ວ່າໄວ້ນະ ກໍເຮັດ ຄົນໄວ້ໄດ້. ຕອນນີ້ກໍອ້າຍແກ້ວກໍກຳລັງຄົນໄມ້ຢູ່ພີ່ນ້ອງເນາະ. ໂດຍ. ເພິ່ນເປັນຄົນດຸພີ່ນ້ອງເນາະ. ອັນນີ້ກໍເອົາໄປເບິດວ່ານີ້. ແມ່ນ ເລືອກ ມື້ອື່ນແລ້ວເພິ່ນຊິເຮັດເນາະ. ຖ່າຍເອົາ ຖ່າຍເອົາ ໄປເບິ່ງອັນນ່າ ເອື້ອຍວັນເພິ່ນກຳລັງສູບນ້ຳບາດານຢູ່ເນາະ ພີ່ນ້ອງເນາະ. ຢ່າຜິດກັນນະຄັບ ຢ່າຜິດ. ອັນນີ້ທາງນີ້ແມ່ ທາງນີ້ນີ້. ປ້າ ນ້ຳມັນຕົ້ມໄວ້ເນາະ ນ້ຳມັນອັ່ງໄວ້ນະພີ່ນ້ອງ. ມັນກາງ. ເອີ ມັນທາງກາງເນາະ. ນີ້ ຝົນຕົກມື້ເຊົ້ານີ້ພີ່ນ້ອງເນາະ. ເອື້ອຍເພິ່ນກະດຸດຸພໍ່ແມ່ພີ່ນ້ອງເນາະ ເພິ່ນກະສູບນ້ຳຢູ່ພີ່ນ້ອງ. ສູບນ້ຳເອົາໄວ້ອາບໃຫ້ເດັກນ້ອຍ. ໂດຍ ເອື້ອຍເພິ່ນກະມື້ອື່ນກະຊິມີຂ່າວດີເບິ່ງ ຂ່າວດີເນາະ ເຮັດເຮືອນ ເພິ່ນຊິເຮັດເຮືອນແລ້ວບໍ່? ໂດຍ. ໂດຍ. ຊິມາປະກອບໄມ້ໄວ້ມື້ອື່ນ. ອໍ ກອບແລ້ວກະຄ່ອຍປະກອບໂຄງສ້າງເນາະ. ໂດຍ. ແບບລຸ້ນອັນນ່າ ເຮືອນໄມ້ເພິ່ນເຮັດບໍ່? ໂດຍ. ສະໄຕໂມເດີນບໍ່ເພິ່ນເຮັດໃຫ້ ຫຼືວ່າຈັ່ງໃດ? ຮະ? ສະໄຕແບບນັ້ນບໍ່? ບໍ່ ສູງໆກວ່ານີ້ອີກ. ເອີ ສູງ ແຕ່ວ່າສະໄຕແບບນັ້ນ. ແມ່ນ ປະມານກາງໆ. ເອີ ພໍດີປະມານສ່ຳພີ້ບໍ່ ຫຼືສ່ຳພີ້? ແມ່ນ ເພາະວ່າມັນສູງຫຼາຍ ຢ້ານລົມ. ແມ່ນ ໂອ້ ພໍດີເດ້ ສະໄຕແບບນັ້ນກໍງາມຢູ່ເອີ. ມັນກໍແບບ ແຕ່ວ່າມັນຕ່ຳໂພດ ກໍຢ້ານແມງຍ່າງອີ່ຫຍັງເຂົ້າ. ເອີ ບໍ່ ໝາຍຄວາມວ່າຫຼັງຄາມັນ. ອໍ. ຫຼັງຄາມັນແບບວ່າບໍ່ເປືອງແບບນັ້ນເນາະ ແບບສະໄຕໂມເດີນຫັ້ນນະ ເຮົາຄິດວ່ານະ ແຕ່ເຮົາເບິ່ງນະ. ຫຼັງຄາຫຍັງບໍ່ເຂົາເອີ້ນນີ້? ໂມເດີນ. ບໍ່ ຂ້ອຍຫຼັງຄາອັນນັ້ນ ແບບ ຫຼັງຄາຊິງ ຫຼັງຄາເຫຼັກ. ເອີ ກໍຄືກັນນັ້ນແຫຼະ ເຂົາກໍຫຼັງຄາເຫຼັກຫັ້ນນະ. ເອີ ແຕ່ວ່າໝາຍຄວາມວ່າແບບນີ້ຫັ້ນນະ ເບິ່ງຫຼັງຄາເຂົາຫັ້ນບໍ່ ແບບນີ້ຫັ້ນນະ. ເອີ ເຫັນບໍ່? ມັນບໍ່ເປືອງແບບນັ້ນ ເຂົາວ່າໄດ໋. ແຕ່ວ່າຄັນເຮັດມຸມເຮັດຫຍັງນີ້ເປືອງໄມ້. ແມ່ນ ແຕ່ເຂົາອອກແບບອັນນັ້ນ. ໂອ້ ເຂົາມີແບບແລ້ວບໍ່? ມີແລ້ວ ເຂົາມາແລ້ວ. ໂອ້ ທາງນີ້ແຊກທາງນັ້ນ. ເອົາລະ ແບບເຂົາ ແບບຍາກເນາະ ຕາມເບິ່ງຫັ້ນ. ຄັນວ່າແບບນັ້ນງ່າຍເດ້ ເພິ່ນສ້າງມາເຮັດ. ແຕ່ວ່າເພິ່ນອອກແບບມາແລ້ວ. ໂອ້ ເພິ່ນອອກແບບແລ້ວເນາະ. ມີບັນໄດຂຶ້ນ. ໂອ້ ໂອ້ ຄັກເນາະ. ແມ່ນ ຫຼັງຄາຊິງ. ໂອ້ ອັນລະ ເຂົາເອີ້ນວ່າຫຼັງຄາເຫຼັກເນາະ ອາລູຊິງເຂົາເອີ້ນເນາະ. ອາລູຊິງນັ້ນແຫຼະ. ແມ່ນ. ໂອ້ ຄັກແຫຼະ ອາລູຊິງ. ເອົາແບບສີຫຍັງ ມັກສີແບບນັ້ນບໍ່? ສີສົ້ມ. ກໍຍັງບໍ່ຮູ້ຄືກັນລະ. ສີສົ້ມ. ຂ້ອຍມີເຫຼືອແຕ່ໄມ້ແອະ ໄມ້ແອ້ມແລ້ວຕອນນີ້ບໍ່ມີ. ໂອ້ ໄມ້ແອ້ມ ໄມ້ປູ. ໄມ້ປູຄົບ. ຄົບແລ້ວ. ໄມ້ແອ້ມຕອງເດີ ຕະໂຍພີ່ນ້ອງ. ເອີ ກໍຮູ້ຢູ່ ໄມ້ແປນແອ້ມຫັ້ນບໍ່? ຫຼືວ່າກ້ອນສະຕອງກໍບໍ່? ຂອບເຈີໄມ້ສີ່ແປດ. ເອີ ໄມ້ສີ່ແປດ ຂອບເຈີເນາະ. ສະບາຍເລີຍ ຫາດຽວນອນ. ຫ້ອງນ້ຳຂ້ອຍວ່າຊິເຮັດຢູ່ພຸ້ນຂ້ອຍ. ໂອ້ ຄັກເດ້ ດີແຫຼະ ເຮັດທາງນັ້ນ. ເຮັດຢູ່ພຸ້ນ ເພື່ອຮອດຖົມກໍພໍດີແຫຼະ. ແມ່ນໆໆ ເຮັດຢູ່ພຸ້ນ. ໂດຍ. ດີຄືກັນ ຄັນໄປເຮັດທາງໜ້າກໍບໍ່ໄດ້ ເຮັດ. ບໍ່ ຄັ້ງແລກກໍວ່າຊິເຮັດຄໍໄກ່ນັ້ນນະ ຕອນນີ້. ເອີ ຊິເຮັດຫ້ອງນ້ຳ ເຮັດຫ້ອງນ້ຳເລີຍ ຊິປ່ຽນຍ້າຍໄປພຸ້ນ. ໂອ້ ບັດໂຕນີ້ກໍຊິມຸງອີກນະ. ຄໍໄກ່ນີ້ຊິເຮັດທາງນີ້. ແມ່ນ ເຮັດຂ້າງນອກ ເຮັດດິນເພິ່ນ. ໂອ້ ດິນເພິ່ນນະ ເຂົາເຮັດນຳເພິ່ນກ່ອນ ບາດເພິ່ນມາຢູ່ຫັ້ນກະຈັ່ງຍ້າຍແມ່ນບໍ່? ແມ່ນ ເຮົາ ບໍ່ແມ່ນເຮົາຊິທາງດິນເຮົາ. ໂອ້ ໂຈມເອົາ ເວົ້າງ່າຍໆ. ໂດຍ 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 ວ່າຍ້າຍໄປຍ້າຍມາໄດ້ເນາະ. ໂອ້ ພີ່ນ້ອງເນາະ ກະຖືວ່າສຸດຍອດເລີຍເດ້ ເພາະວ່າດິນຍັງບໍ່ທັນໄດ້ຖົມເບິດເນາະ. ວ່າອາດຊິວ່າຊິແລ້ວເຮືອນແລ້ວ ເພື່ອຊິເຮັດຫ້ອງນ້ຳເນາະ. ໂອ້ ກໍປະມານນັ້ນແຫຼະ. ແລ້ວເຮືອນກ່ອນ ເພາະວ່າເຮືອນສຳຄັນກວ່າເນາະ. ແມ່ນ ເຮັດເຮືອນແດ່ ເຮັດຫ້ອງນ້ຳແດ່ ຕະໄລອີກຊິເຮັດເລີຍ ເນາະ ກໍເຮັດໄປຕາມລະຂັ້ນຕອນຊັ້ນນະ. ວ້າ ໂທ້ ໃຜນີ້? ສະບາຍດີ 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 ດິວ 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 ລູກ ສະບາຍດີ ສະບາຍດີ. ໂອ້ ຫວັດດີຄັບ FC ເພິ່ນ ອັນນ່າ ໄກ່ຍ່ອງ ອັນນ່າ ວ່າອາດິວ ໂອ້ ວາຍສວຍມາກ ໜ້າຮັກມາກເລີຍ FC ຊົມເຍີະ. ເນາະ. ແມ່ນ ທາງອ້າຍບ່າວສັນຍາ. ແມ່ນ FC ເພິ່ນກະ ຫ້ອງນ້ຳນີ້ກໍຍັງບ່າວສັນຍາ ເຮັດບໍ່? ແມ່ນ. ໂອ້ ເພິ່ນເປັນຜູ້ເຮັດ ເພາະວ່າເພິ່ນກໍເປັນຊ່າງເນາະ. ບໍ່ ງົບ ໂອ້ ງົບ ໂອ້ ໂດຍ ງົບ ສັນຍາເຮົາ ງົບທາງອ້າຍສັນຍາເພິ່ນເນາະ. ໂດຍ ຜູ້ໃຫຍ່ທາງນັ້ນເນາະ ພີ່ນ້ອງ. ໂດຍ ຄອກໄກ່ກະທາງເພິ່ນໝົດ. ໂອ້ ຄອກໄກ່ກະທາງເພິ່ນ ເພິ່ນເຮັດເອງເລີຍ. ຄອກໄກ່ມັນກະງ່າຍໆເນາະ. ແມ່ນ ແຕ່ງົບທາງພຸ້ນໝົດ. ໂອ້ ໂດຍ ນີ້ຊິໃສ່ວ່າເປັນກະຈາບນີ້ແຫຼະ ຝາມັນນີ້ນະ ຊິແອ້ມທາງຂ້າງ. ໂອ້ ແອ້ມທາງຂ້າງເນາະ. ໂດຍ ເພື່ອບໍ່ໃຫ້ແບບວ່າລົ້ມ ຫຼືວ່າອັນນ່າ ໂດຍ ຝົນອັນນ່າສາດເຂົ້າມາ. ໂດຍ ກະປະມານນັ້ນແຫຼະ. ໂອ້ ວ່າຊິລົງໄປຊື້ມື້ເຊົ້ານີ້ ກະແຕ່ຝົນຕົກກ່ອນ. ໂອ້ ຝົນເນາະ ຝົນຕົກ ເພິ່ນວ່າ. ໂອ້ ກະປະມານນັ້ນແຫຼະ ເຮືອນ ຊິເລັ່ງໃຫ້ມັນແລ້ວເດ້ ເພິ່ນຊິອອກໄຮ່ອອກນາແລ້ວ. ໂອ້ ນາປະຊູ ນາພໍ່ກະຫຼ່ຽມນະ. ໂອ້ ຄົນນາປະຊູພໍ່ກະຫຼ່ຽມ. ເອີ ເຈົ້າຮູ້ບໍ່ ເຄີຍເຮັດບ້ານແຖບນີ້ ພໍ່ແມ່ງອດຫັ້ນເນາະ. ເອີ ແມ່ງອດແລ້ວ. ເອົາ ເຈົ້າບໍ່ໄດ້ຍິນບໍ່ຂ່າວ? ແມ່ນ ກະ ແລ້ວກໍເຮັດເຮືອນແຖບນີ້ ພໍ່ແມ່ງອດ ພໍ່ແມ່ງອດກະມີ. ແຕ່ກໍເອີ້ນພໍ່ກະຫຼ່ຽມ ແຕ່ຊື່ລູກລາວກະພໍ່ກະຫຼ່ຽມເລີຍເນາະ. ເນາະ ກະຫຼ່ຽມມາເລີຍ ກະຊິວ່າຈັ່ງໃດ ກະຫຼ່ຽມ ກະແມ່ງອດລະ ມັນກະແມ່ງອດເນາະ ກະພໍ່ແມ່ງອດ. ຄົນລາວເທິງເຮົາກະ ໂດຍ ກະຫຼ່ຽມ ຄົນລາວລຸ່ມກະແມ່ງອດລະ. ໂອ້ ອ້າຍແກ້ວເພິ່ນກະກຳລັງຊິມີຂ່າວດີພີ່ນ້ອງ ເຮືອນເພິ່ນກະໃກ້ແລ້ວເນາະ ພີ່ນ້ອງເນາະ. ໂດຍ ໃກ້ແບບວ່າກະແມ່ນຢູ່ ເຮືອນອັນນ່າ ມັນກະງ່າຍຢູ່ ເຮືອນໃໝ່ນີ້ເພິ່ນເຮັດປະມານ 20 ປາຍມື້ເພິ່ນວ່າເນາະ. ໂອ້ ແຕ່ກຳລັງຕີກະເອົາ ເພື່ອຕົກເພື່ອຫຍັງກະເດືອນໜຶ່ງ. ໂອ້ ເວົ້າງ່າຍໆ ແມ່ນໆໆໆໆ. ຝົນບໍ່ຕົກກະປະມານ 20 ມື້ ຝົນຕົກກະ ຝົນຕົກ ເຮັດບໍ່ໄດ້ເນາະ. ໂອ້ ເຮົາກະສ່ຳວ່າແຫຼະ ກໍເຂົາວ່າກະມີແຕ່ ຄືວ່າແລ້ວເນາະ. ໂດຍ ຫາອາຫານເຮົາທຳມະຊາດຫັ້ນແຫຼະ ໜໍ່ໄມ້ ແມ່ນ ໜໍ່ໄມ້ບໍ່ແລ້ວ. ແມ່ນໆໆ ກະອັນຊິຊື້ກະບໍ່ມີເນາະ. ກະຫາໜໍ່ໄມ້ແລ້ວ ຍາມນີ້ຝົນຕົກແດ່ ຍາມຊິຍໍຈັ່ງໃດກະຫາຄົນອີກ. ໂອ້ ແບບລ້ຽງໄປໃຫ້. ໂດຍ ຫາຄົນປະມານ 10 ປາຍຄົນກະໄດ້ແລ້ວເນາະ. ຂ້ອຍກະຊິໄປຫາຂໍແບບນີ້ແຫຼະ ກະຊິເວົ້າເຈົ້ານຳ. ເອີ ຂ້ອຍກະບໍ່ປະດອກ ຂ້ອຍ ຄັນຂ້ອຍບໍ່ໄດ້ອອກນະ ແຕ່ວ່າຂ້ອຍບໍ່ໄດ້ອອກດອກນະ. ຂ້ອຍຊິອອກໄປໄທປະມານວັນພຸດບໍ່ ອອກໄປໄທນາ. ແຕ່ໄປຫາຂໍກະເຈົ້າແບບນີ້ແຫຼະ ຂໍໃຫ້. ໂດຍ ກະຂໍແຮງເພິ່ນເນາະ. ໂດຍ ກະໃຫ້ເພິ່ນກິນລະເລັກລະນ້ອຍແລ້ວລະ. ແມ່ນໆໆ. ແຕ່ໄກ່ເປັດນີ້ກະອາດຊິບໍ່ມີ ປາພຸ້ນລະ. ຊື້ປາເນາະ ເຈົ້າ ປາໜອກປານິນ. ປະມານນັ້ນລະ. ແມ່ນໆ ຊື້ປາໜອກປານິນນັ້ນແຫຼະ ຕາມຮີດຄອງປະເພນີ ເຮົາຕົ້ມກິນ. ແມ່ນໆໆໆ. ເຮົາເຮັດກະໄກ່ ເອົາໝູສ່ຳນີ້ແມ່ນ 4-5 ແສນລະ. ໂອ້ ນະ ປາຈັກ ປານິນ 10 ໂລ ປາຫຍັງກະໄດ້ແລ້ວເນາະ. ກະບໍ່ໝົດ ປະມານ 4-5 ແສນ. ແມ່ນໆໆ ຢູ່ໃນຕະຫຼາດເນາະ. ແມ່ນ ອາດຊິຈະພຸ້ນແລ້ວ. ໂອ້ ໂດຍ ຂ້ອຍກະປິດ ກຳລັງຊິປິດເອີຍ ກຳລັງຊິປິດຮ້ານ ຊິຂຶ້ນໄປກິນເຂົ້າ ແລ້ວກະມີອ້າຍໆຊ່າງເພິ່ນມາຊວນວ່າໄປເບິ່ງ ວ່າຮູ້ຈັກເພິ່ນເດ້ ເພາະວ່າເພິ່ນເປັນລູກຄ້າເຮົາມາຕັດຜົມ ແລ້ວກະຮູ້ຈັກ ບາດນີ້ກະເຫັນຝີມືເພິ່ນມາເຮັດເຮືອນອາເບີຍນີ້ ກະເພິ່ນມາເບິ່ງເຮືອນມື້ກີ້ເດ້ ເຫັນຝີມືເພິ່ນເຮັດກະງາມຢູ່ ກະເລີຍ ໂອ້ ໄປວ່າ ໄປເບິ່ງວ່າ ກະເລີຍບໍ່ໄດ້ກິນເຂົ້າເລີຍມື້ນີ້. ໂດຍ ບັນຍາກາດກະ ເຂົາຊິຊື້ໄກ່ ເຂົາວ່າຊື້ແຖບນີ້ກະ ຖ້າສ່ຳນີ້ກະ 70-80 ແລ້ວເຈົ້າຊິໄດ້ໂຕໜຶ່ງວ່າ. ແມ່ນໆໆໆ ປະມານນັ້ນ. ໃຫ້ເຮົາຕຶງໃຫ້ນີ້ ອັນນີ້ກະດີລະ ທາງບ່າວສັນຍາຊື້ມາແຕ່ພຸ້ນໂຕລະ 50. ໂອ້ ແມ່ນ. ໄກ່ຜູ້ຂ້ອຍກະວ່າກະຕົກໂຕລະແສນພຸ້ນລະນະ. ແມ່ນໆ ໂອ້ ປະມານນັ້ນແຫຼະເດ້. ແມ່ນ ບາດນີ້ເຮົາຊື້ໄກ່ ຊື້ປາດີກວ່າ. ຊື້ປາດີກວ່າເນາະ ປາໜອກປານິນເນາະ ໂລ 2 ໂລກະໂອເຄແລ້ວ. ເຮົາຊື້ໄກ່ບັດນີ້ແຊບໄກ່ຢູ່ ແຕ່ເຮົາມັນບໍ່ພຽງພໍເນາະ. ເນາະ ແມ່ນໆໆ. ໄກ່ເຮົາແພງເດ້. ກະເບິ່ງຢູ່ ງົບປະມານເນາະ. ແມ່ນ ໝູໂຕໜຶ່ງນີ້ສ່ຳນີ້ກະ 4-5 ແສນແລ້ວນະ. ແມ່ນໆໆ ໂອ້ ແພງເດ້ ໂຕໝູ ໂຕໝູແຮງແພງ ໂຕໝູດຽວນີ້ມັນເປັນລາຄາ ມັນ ໂດຍ ເຮົາໄປຊື້ມັນແພງ. ໂດຍ ປາດ ບັນຍາກາດເນາະ ກະ ໄອ້ຫຍັງຝົນຕົກ ໃຫ້ເຊົ້າຝົນຕົກກະແຮງຮ້ອນແລ້ວ ເນາະ. ແມ່ນ ລົມກະບໍ່ມີເນາະ. ອາດິວ ສະບາຍດີດິວ ສະບາຍດີ ໂອ້ ສະຫວັດດີຄັບ ປ້າລຸງ ໂອ້. ສ່ຳນັ້ນແຫຼະເພິ່ນ. ສະບາຍດີ ລູກເຮົາກະ ຄັນວ່າສະບາຍດີເພິ່ນກະນົບ ຫຼືວ່າທຸທຸ ເຮົາວ່າເພິ່ນນົບແລ້ວນະ ວ່າເດັກນ້ອຍ. ສະບາຍດີປ້າ ຢ່າດິວ ອັນນ່າ ປ້າ ອັນນ່າ ສະບາຍດີເດີ FC ເພິ່ນອັນນ່າ ຍ້ອງອາດິວວ່າ ໂອ້ ຫຼໍ່ອາດິວ. ສະບາຍດີລູກພຸ້ນ. ນ້ອງເຮັດອາຍ ເຮັດໄດ້ອາຍເນຍ ໃຫ້ຍ້ອນແຕ່ນ້ອງເນຍ. ອັນນີ້ເວົ້າເລື່ອງຕີ ມັນຕີເລີຍເນາະ. ອັນນີ້ພັດວ່າ ບໍ່ເນາະ ຜູ້ອາຍພັດແພງນ້ອງເນາະ ແຕ່ຜູ້ນ້ອງພັດເຮັດແທ້ ເຮັດແທ້. ໂດຍ ສ້າງໃຫ້ຕີມັນກໍຕີ. ໂອ້ ກໍຄືວ່າ ນັ້ນແຫຼະ ເພິ່ນໃຫ້ຕະຫຼອດ ບໍ່ເຮັດນ້ອງຄື ອັນນີ້ເຮັດເຈັບເນາະ. ກະໂອເຄເນາະ ອ້າຍເພິ່ນກະອັນນ່າ ເຮັດວຽກລຽບຮ້ອຍພີ່ນ້ອງເນາະ. ເຮົາກະອັນນ່າ ຊິໄດ້ປິດຄລິບກ່ອນ ພໍ່ແມ່ພີ່ນ້ອງເນາະ. ກະໂອເຄ ພໍ່ແມ່ພີ່ນ້ອງ ເຮົາກະໄປອັບເດດອັນນ່າ ທາງອ້າຍແກ້ວ ແລ້ວກະນ້ອງເບີຍ ພໍ່ແມ່ພີ່ນ້ອງ. ນ້ອງເບີຍກະໄປຫາຊ່າງຂອງນ້ອງເບີຍຫັ້ນນະ ຊ່າງເພິ່ນຊິມາເຮັດເຮືອນນະ ເພິ່ນມາເບິ່ງພີ່ນ້ອງເນາະ. ເພິ່ນກະຕ້ອງໄດ້ຖາມລາຄາກ່ອນພີ່ນ້ອງເນາະ ແລ້ວກະມາອັບເດດທາງອ້າຍແກ້ວເພິ່ນ ເພິ່ນກະຊິໄດ້ມີຂ່າວດີພໍ່ແມ່ພີ່ນ້ອງເນາະ. ໂດຍ ກະໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ເຮົາກະຊິຂໍອຳລາພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກກົດໄລ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ບ່າວບົວ ແລ້ວກະທາງອ້າຍແກ້ວ ແລ້ວກະນ້ອງເບີຍເນາະພີ່ນ້ອງ ແລ້ວກະທີມງານອ້າຍໆເພິ່ນພີ່ນ້ອງເນາະ. ໂດຍ ກະຈັ່ງໃດກະຂໍຂອບຄຸນ FC ຫຼາຍໆເດີ ທີ່ຄອຍໃຫ້ກຳລັງໃຈບ່າວບົວພີ່ນ້ອງເນາະ. ເອົາ ສຳລັບຄລິບນີ້ເຮົາກະຊິຂໍອຳລາແລ້ວເດີພີ່ນ້ອງ. ສະຫວັດດີຄັບ ສະບາຍດີ ບາຍບາຍ.